ສະບາຍດີທ່ານຜູ້ຊົມ, ຈະພາທ່ານຜູ້ຊົມມາເບິ່ງການໃຊ້ໂດຣນສົງຄາມຂອງຣັດເຊຍໃນການໂຈມຕີຈຸດທະຫານຢູເຄຣນ ໃນພື້ນທີ່ທີ່ມີຄວາມຂັດແຍ່ງລະຫວ່າງຢູເຄຣນ-ຣັດເຊຍ. ການໂຈມຕີຢູເຄຣນດ້ວຍຝູງໂດຣນໄລຍະໄກຈຳນວນຫຼາຍ ແລະ ຈະພາທ່ານຜູ້ຊົມມາເບິ່ງຄລິບວິດີໂອການໂຈມຕີຂອງຣັດເຊຍ ແລະ ການຕອບໂຕ້ຂອງຢູເຄຣນຕໍ່ຝູງໂດຣນທີ່ໃຊ້ອາວຸດປືນໃນການຍິງໂດຣນຂອງຣັດເຊຍ. ເຊິ່ງຝ່າຍຢູເຄຣນ, ຜູ້ບັນຊາການກອງພົນທີ 14 ຂອງຢູເຄຣນ ທ່ານ ຊູເຕັນໂກ ໄດ້ອອກມາໃຫ້ບົດສຳພາດວ່າ ກອງທັບຣັດເຊຍໄດ້ພັດທະນາລະບົບໄຮ້ຄົນຂັບຈຳນວນຫຼາຍ, ໂດຍສະເພາະແມ່ນໂດຣນສົງຄາມ ແລະ ໜ່ວຍທະຫານຂອງຢູເຄຣນບໍ່ມີອຸປະກອນພຽງພໍທີ່ຈະປ້ອງກັນຄວບຄຸມແນວໜ້າໄດ້. ສະນັ້ນ, ຣັດເຊຍໃຊ້ໂດຣນສົງຄາມເປັນຫຼັກໃນການເຂົ້າໄປທຳລາຍຈຸດທະຫານ. ງານນີ້ ຢູເຄຣນບໍ່ມີເຄື່ອງມືມາປ້ອງກັນ